ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງນາຊາຍທອງ ຈັດກິດຈະກຳຝຶກຊ້ອມລຳວົງລາວ ເພື່ອອະນຸລັກຮັກສາວັດທະນະທຳ. ເພື່ອເປັນການອະນຸລັກຮັກສາວັດທະນະທຳອັນດີງາມຂອງຊາດລາວເຮົາ, ໂດຍສະເພາະເປັນການອະນຸລັກຮັກສາ ແລະ ສົ່ງເສີມສິລະປະການຟ້ອນລຳວົງລາວ ໃຫ້ຢູ່ຄູ່ກັບສັງຄົມລາວຕະຫຼອດໄປ. ໃນວັນທີ 13 ມິຖຸນາ 2025 ທີ່ຜ່ານມາ, ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງນາຊາຍທອງ ຈັດກິດຈະກຳຝຶກຊ້ອມລຳວົງລາວແປດຈັງຫວະ, ເຊິ່ງງານດັ່ງກ່າວຈັດຂຶ້ນທີ່ໂຮງຮຽນທິບພະຈັນ ບ້ານອີໄລໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ, ໂດຍມີທ່ານ ພູວອນ ພົງລາດແກ້ວ ຮອງເຈົ້າເມືອງນາຊາຍທອງ, ທ່ານ ແກ້ວວິໄລສັກ ແສນສັກດາ ຮອງຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ, ພ້ອມດ້ວຍຫົວໜ້າຫ້ອງການອ້ອມຂ້າງເມືອງ, ຄູຝຶກ, ນັກສຳມະນາກອນ, ພະນັກງານ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ການຈັດກິດຈະກຳຄັ້ງນີ້ ເປັນການສ້າງຂະບວນການຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງນາຊາຍທອງ ແລະ ຄຳນັບຮັບຕ້ອນກອງປະຊຸມໃຫຍ່ສາມຂັ້ນ ແລະ ວັນສຳຄັນຕ່າງໆຂອງພັກຂອງຊາດ, ເພື່ອຈັດກິດຈະກຳຟ້ອນລຳວົງລາວແປດຈັງຫວະ ໃຫ້ບັນດາພະນັກງານຫຼັກແຫຼ່ງຂອງເມືອງນາຊາຍທອງ ໃຫ້ຮັບຮູ້ເຖິງທັກສະໃນການຟ້ອນລຳວົງລາວທີ່ຖືກຕ້ອງ ແລະ ທັງເປັນການເຜີຍແຜ່ສິລະປະ, ວັນນະຄະດີ ແລະ ວັດທະນະທຳອັນດີງາມຂອງຊາດລາວເຮົາ ໃຫ້ສັງຄົມໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ ແລະ ພ້ອມກັນສືບສານໄວ້ໃຫ້ຢູ່ຄູ່ກັບສັງຄົມລາວຕະຫຼອດໄປ. ສຳລັບກິດຈະກຳຟ້ອນລຳວົງລາວແປດຈັງຫວະ ປະກອບມີ ຈັງຫວະເຊີນຊວນ, ຈັງຫວະສາລະວັນ, ຈັງຫວະຕັງຫວາຍ, ຈັງຫວະຄອນສະຫວັນ, ຈັງຫວະສີພັນດອນ, ຈັງຫວະມະຫາໄຊ, ຈັງຫວະສະລຳພັນປາ ແລະ ຈັງຫວະຂັບທຸ້ມ. ເຊິ່ງຕະຫຼອດໄລຍະຂອງການຝຶກຊ້ອມເຫັນວ່າມີບັນຍາກາດມ່ວນຊື່ນ, ນັກສຳມະນາກອນໄດ້ເອົາໃຈໃສ່ໃນການຝຶກຊ້ອມ, ສາມາດຮັບຮູ້ ແລະ ເຂົ້າໃຈໃນລະດັບດີສົມຄວນ.